ມັນ. ເມື່ອຍແປງແລ້ວພີ່ນ້ອງເອີຍ ຫາເງິນບໍ່ທັນແລ້ວ. ແປງ 850,000 ຂ້ອຍແປງ ບໍ່ຢາກທົນປານໃດ ບໍ່ຢາກງາມປານໃດ. ຖ້າວ່າມີເງິນນີ້ ເຮົາຕ້ອງຊື້ຈັກໃຫຍ່ໆກວ່ານີ້ອີກ. ຕອນເຂົາອັດເຂື່ອນໃໝ່ໆນີ້ ຂ້ອຍຊື້ຈັກ 9 ແຮງພີ່ນ້ອງ ໃຫຍ່ກວ່ານີ້. ອັນນີ້ຈັກນ້ອຍຂ້ອຍຊື້. ຮຽບນ້ອງນະພັງ. ໂອ້. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ໃໝ່ ແລະ FC ເກົ່າ. ມາຕໍ່ EP ທີ 2 ພີ່ນ້ອງເອີຍ. ດຽວກັບໄປຫາທີມງານກ່ອນ ວ່າທີມງານໄດ້ສັດໃຫຍ່ ຫຼືວ່າໄດ້ປາໄດ້ປູ. ກັບມາຮອດທີ່ພັກ ເອົາໜໍ່ໄມ້ພີ່ນ້ອງເອີຍ. ຫາຍາກເດ້ຜູ້ຊາຍຫາໜໍ່ໄມ້ ນີ້ ໜໍ່ໄມ້ໄລ່ ເອົາແຕ່ໜໍ່ໄມ້ໄລ່ ໜໍ່ໄມ້ງາມໆເລີຍ. ໂຕໃດຕ່ຳໆເຮົາຂຸດເອົາ ເພາະວ່າເອົາສຽມມາແລ້ວເດ້. ໜໍ່ໄມ້ພີ່ນ້ອງ ຊ່ວງນີ້ທຸກບ້ານເລີຍ ເຂົາເຈົ້າກິນແຕ່ໜໍ່ໄມ້ ຫາກິນໜໍ່ໄມ້ ຫາກິນໜໍ່ໄມ້ໄປກ່ອນ. ນີ້ໄດ້ຫຼາຍຢູ່ພີ່ນ້ອງ. ເອົາໜໍ່ໄມ້ພີ່ນ້ອງເອີຍ ພໍດີຕົ້ມ ຕົ້ມແລ້ວກໍຈ້ຳແຈ່ວປາແດກ. ແຕ່ລະປີເຮົາເຄີຍເອົາປາ ປາໄລ່ໄກ່ ແຕ່ແຖວນີ້ແຫຼະມັນຂຶ້ນ. ປີນີ້ປາໄລ່ໄກ່ບໍ່ຄ່ອຍຫຼາຍປານໃດ. ຝົນຊິມາອີກພີ່ນ້ອງເອີຍ ຝົນຕົກ. ບໍ່ໄຫວກັບຝົນແຫຼະ ຫາກິນຊ່ວງນີ້ ຝົນຕົກຕະຫຼອດ ຕະຫຼອດເລີຍ ຝົນຕົກທຸກມື້ ທຸກມື້. ພໍໄດ້ຕົ້ມ ພໍໄດ້ແກງ ແກງໃສ່ກັບປາ. ໄປເບິ່ງທີມງານເຮົາໄດ້ຫຍັງນໍມື້ນີ້. ມາລອບນີ້ບໍ່ໄດ້ໃສ່ມອງໃສ່ເບັດ ມີແຕ່ອ້າຍຮຽງຄົນດຽວເພິ່ນໃສ່ກັບບ່າວພາງ. ສ່ວນນາຍພານນັ້ນຕັ້ງໃຈຫາສັດໃຫຍ່. ໂຕຕາຍໃສ່ນ້ຳກ້ອນ ໃສ່ນ້ຳແຂງໄວ້ພີ່ນ້ອງ ໃສ່ຕູ້ໄວ້. ປາກົດ ປາສະກາງ. ອີເຈະເດ ຢາວກວ່າພັນ. ກູໝົດແລ້ວບໍ່ມອງອ້າຍຮຽງ? ແມ່ນໆໆ ສະບາຍດີເດີພີ່ນ້ອງ. ກູເບິດແລ້ວ. ຈະຕັກໃຫ້ພາງລຳນີ້. ທີມງານເຂົາເຈົ້າໄປຫາກິນແລ້ວ. ນ້ອງໝາເຂົາເຈົ້າໄດ້ແລ່ນ ໄດ້ແລ່ນສອງໂຕ ແລ່ນບໍ່ຢາກໃຫຍ່ປານໃດ. ໄດ້ຍິງຫຍັງແດ່? ຍິງກະຮອກບໍ່ຖືກ. ເອີ ຍິງກະຮອກ. ໃຊ່ວ່າເຫັນພານ ບໍ່ທັນໄດ້ຍິງບໍ່? ບໍ່ທັນຍິງ ໄກໂພດ. ລຸງເພິ່ນແກງໄກ່ ແກງໄກ່ປ່າ ໄກ່ມື້ວານນີ້ແຫຼະ ເພິ່ນໄດ້ສອງໂຕ. ແກງຈັກໂຕມື້ນີ້? ແກງໂຕດຽວບໍ່? ໂຕດຽວຫຼືສອງໂຕ? ເບິດສອງໂຕເລີຍຄົວນີ້. ເອີ. ຄັກໆ ພີ່ນ້ອງ ຄັກ ແຊບໆ. ມາລອບນີ້ເພິ່ນມາຮຽນສູດວ່າຊິເປີດຊ່ອງຢູທູບຄືກັນ ແຕ່ວ່າບໍ່ມີເງິນຊື້ໂທລະສັບເນາະ. ແມ່ນ. ພໍດີແຫຼະ ເປີດຊ່ອງນາຍພານໃຫຍ່ເລີຍ. ປີນີ້ໄດ້ຈັກໂຕແລ້ວໝູ? ໄດ້ສາມໂຕ. ໝູປ່າ ມື້ວານນີ້. ເອີ ມື້ວານນີ້ກໍຖືກ. ລຸງເພິ່ນບໍ່ໄດ້ກິນແລ້ວ ມານຳເຮົາແລ້ວ ຄົນຢູ່ບ້ານ ແລະ ລູກເມຍໄດ້ກິນ. ໄດ້ຫຍັງບໍ່ພານ? ສະບາຍດີ. ໄດ້ກະຮອກກັບກະແຕ. ຈັກໂຕ? ສອງ. ໂອ້ ເລີ່ມຊິໄດ້ລູກແລ້ວ ເລີ່ມຊິໝານໄດ້ບັດນີ້. ໄດ້ລູກຊາຍລູກສາວ ຊິເອີ້ນພໍ່ຫຍັງບໍ່ພານ? ບໍ່ຮູ້ແຫຼະ. ເອີ້ນເບິນເນາະ. ໂດຍ. ຊິໃສ່ຊື່ພໍ່ເບິນເລີຍ. ບໍ່ ພໍ່ເບິນນະບໍ່ຖືກ. ຊິໃສ່ພໍ່ຊູຊີວິດ ຊູຊີວິດອີ່ຫຼີ ຕັ້ງແຕ່ນ້ອຍໆ ໃຜຈຳບໍ່ພາງ ບໍ່ຮອດຊ່ຳນີ້ນຳ. ເພິ່ນໄປຫາກິນນຳເຮົາ ແລ້ວກໍໄປນຳພໍ່ບ້ານດອງ ອ້າຍຮຽງຫັ້ນແຫຼະ. ປະມານ ເບິ່ງຄລິບແລກໆ ນ້ອຍໆ ບ່າວພາງ ສ່ຳກັບບ່າວພິມນັ້ນແຫຼະ. ນີ້ກໍຄືຜົນງານບ່າວພາງ ບ່າວພາງໄດ້ກະຮອກ ຈັກໂຕ ກະຮອກໂຕດຽວ ໂຕດຽວ ກະແຕ ຫຼືກະຈອນ ກະແຕ. ພໍດີເຮັດລາບນະ ຢູ່ຮອດເຮືອນແລ້ວເນາະ ຊວນເຮົານະໂຕໜຶ່ງ ເຈົ້າໂຕໜຶ່ງ ພໍດີເຮັດລາບນຳກັນເລີຍ. ເມື່ອຍໆ ກິນລາບກະຮອກຢູ່ບ້ານແຊບ. ແມ່ນມັນເຮີມເດ້ກີ້ ອີຫຍັງ ໝູປ່າ ແຕ່ນັ້ນມັນຫາໜໍ່ໄມ້ ມັນກິນໜໍ່ໄມ້ໄລ່ນີ້ ໂອ້ ຜູ້ເຊົ້ານີ້ໂລດ. ສະແດງວ່າເຮົາໄປກາຍແລ້ວ ຂ້ອຍພໍມັນກິນ ຂ້ອຍເຫັນມັນກິນແຕ່ໝາກກະບົກເດ້. ໂອ້ ໜໍ່ໄມ້ ວິດອັນນັ້ນ ນຳໄປຫ້ອຍເທົ່ານັ້ນ ນຳກໍບໍ່ເຫັນ ຈັກມັນຢູ່ໃສ. ຂ້ອຍນະເມື່ອຍນຳແລ້ວ. ຂ້ອຍໄດ້ຍິນປືນເຈົ້ານະຕິດກັບເຮົາແລ້ວ ເຈົ້າຍິງ. ມາເດີ ກິນເຂົ້າໄປ ລ້າງມືກິນເຂົ້າ ລ້າງ ເຂົ້າ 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 ເຂົ້ານ້ຳ ເຂົ້ານ້ຳ. ອົບໄກ່ ແກງໄກ່ ພີ່ນ້ອງເອີຍ ນີ້. ດຽວຢູ່ໄດ້ໄວ້ ອັນໄກໆເດີ ໃນພວກເຮົາສະບາຍ. ຝົນຕົກມາອີກແລ້ວ ຝົນຕົກຕະຫຼອດເລີຍຊ່ວງນີ້. ມາພີ່ນ້ອງ ປັນກິນເຂົ້າ ມາເດີ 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 ກິນເຂົ້າ. ໂຕນາໂຕ ໄດ້ວຽກເລີຍ ນີ້ລະໄມ້ຫັ້ນກະອະລັງເລີຍ. ໂອ້ຍ ໜ່ວຍລະ ເປັນລະຍະໄດ້ບັດນີ້ ເປັນລະຍະປານໃດ ມື ເວລາປັບນິດໜຶ່ງ ມືມາ ມັນກະ ດູໄປເສຍ ນັ່ງຢູ່. ແລ້ວພີ່ນ້ອງເອີຍ ຫຼັງຈາກກິນເຂົ້າກິນນ້ຳອີ່ມແລ້ວ ວ່າຊິເກັບເຄື່ອງເກັບຂອງຊິໄດ້ກັບບ້ານ ສຸດທ້າຍຢູ່ຕໍ່ກ່ອນ ໃຫ້ຝົນເຊົາຕົກ. ອັນຊ່ອງມາ ຖ້າວ່າລົມນີ້ເຮົາເປັນໄປບໍ່ໄດ້ ຂີ່ເຮືອມັນຍາກ ຢ້ານເກີດອຸບັດຕິເຫດພີ່ນ້ອງ. ໃຫ້ເຊົາຝົນຕົກກ່ອນ. ໂອ້ ຝົນໄດ້ບໍ່ຟາງ ເຫັນບໍ່? ເຫັນບໍ່ລາຍມັນ ຖ້ວມມາເລີຍ. ນ້ຳເລີ່ມມາແລ້ວພີ່ນ້ອງເອີຍ ຝົນເຊົາຕົກແລ້ວ. ຕອນແລງໆກັບຕອນທ່ຽງຈັກໜ້ອຍ ຝົນມາອີກພີ່ນ້ອງເອີຍ. ຕອນນີ້ເຮົາກະກຽມເຄື່ອງກ່ອນ. ອັນນີ້ ນີ້ກໍຄືເບັດປັກ ທີມງານເຂົາເຈົ້າເຮັດແຮວ ເບັດປັກນ້ອງໆ ພີ່ນ້ອງເອີຍ ນີ້. ມື້ແກ່ລອບໃໝ່ອີກພີ່ນ້ອງ ອັນຊ່ອງມາບໍ່ໄຫວກັບຝົນຕົກນັ້ນແຫຼະ ເຮົາຕ້ອງແກ່ລອບໃໝ່ອີກ. ລອບໜ້ານີ້ພັກຜ່ອນສອງສາມມື້ ຊວນບ່າວພິມເຂົ້າປ່າອີກ. ປໍ ພີ່ນ້ອງເອີຍ ໄດ້ບໍ່ 10 ໂລ 20 ໂລ. ໂອ້ ມານອີ່ຫຼີ ຂອງຕົງໆ ຂອງພໍ່ເຖົ້າອີຫຍັງນີ້ ບໍ່ໄດ້ໃສ່ກໍຖືກ. ຕາຍ ໂຢ ຮຽບນ້ອງນະພັງ. ໂອ້ ລົງເລີຍບັດນີ້. ໜ້າກິນບໍ່ປຸງເດ້ ແດງເປຍໃຊ່ປະຮະ. ຫຼາຍອີ່ຫຼີ ເປຍເລີຍ ເປຍນ້ຳດອນນີ້ລະຄືກາເປນເຍົາ. ໂອ້ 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 ໂອ້. ເມື່ອກີ້ເຮົາ ດຽວຟັງປູນທີ ມາເອົາສິ. ເປີດວາວໄປແລ້ວ. ຢ້ຽມ. ກູ ກູໄວ້ແລ້ວເລັງເລີຍ. ກູໄວ້ຕະ ຕະບຶງເອົາລະມາໝູ່ ຕະ ກຣອກ ກຣອກ. ປັດບັດນີ້ ປັດວ່າ ປັດວາວ. ຢ້ຽມ. ບໍ່ຕິດ ເອົາອີກ ເລັງໆ. ຫ້ວຍ ກໍໃຄດາວຕົ້ນເກ ໃຄດາວ. ໂອເຄ ໂດຍດາວເມຍແມ່ນ. ເຈີຢະແລ້ວພີ່ນ້ອງເອີຍ. ຈັກເຫື່ອຕາຍແລ້ວ. ບໍ່ໄຫວ ບໍ່ໄຫວ. ໃຊ້ງານ 5-6 ປີແລ້ວ ຕັ້ງແຕ່ເຂົາເຈົ້າອັດນ້ຳເຂື່ອນ ຊື້ຈັກ ຈັກນີ້ດົນເຕີບ ດົນພໍສົມຄວນ. ແປງໃຊ້ງານກໍບໍ່ຮອດເດືອນ. ເສຍເງິນລ້າໆ. ເມື່ອຍຕິດແລ້ວ. ເອີຍ. ໂອ້ ນ້ຳມັນ. ຕົວນີ້ ເກີຍ ເຫຍນີ້ດອກ ຢູ່ໃນສະໄລທັງນະ. ນີ້ດອກ ດອກນີ້ ປູກເບວເຈາະ ນີ້ ຕົວນີ້ ຕົວໄອ້ຕອງດອກນີ້. ໝູ ຈັນເມຍໄພອັນນີ້ໄງນີ້. ກະແຈເຮົາມານຳ ມັນກະຊິເຊັບເປີຍອັນນີ້. ໂຕຊອກະໄພອະເດ້ ໂຕຈູກຣວະເຈເດີພັງເດີແຣກເດີ. ເອິງນັ້ນຕະ ເຕັບ. ເຊິ່ງກະຊິກະແຕງແຕງ ເຈີເຕົາ. ອັນນີ້ ອັນນີ້ ຂໍດີກວ່າຈັກບາດ ເຈົ້າຖິ່ນເຈົ້າທ່ານ. ປ່ຽນ ປ່ຽນ ປ່ຽນ. ອາເຍີ ພັງເລີຍ. ຊິເອົາບໍ່ເລີຍຈັກອັນນີ້ ເຄື່ອງຈັກສະໄໝເບິ່ງປະຕົວນີ້ໄອ້ຊ່ຳເລະ ມັນເຕະ. ກະແຈບໍ່ໄດ້ກຽມໄວ້ ໃຄແຕ່ຢືມກະແຈພວກນ້ອງໆ. ເອົາ ແຕ່ເດີນລະພັງເອີຍ ເງຍເຈີປຶນ້ຳມັນຕົວນີ້. ລອງເບິ່ງ ລອງເບິ່ງ ລອງເບິ່ງ. ຊ່ວຍດ້ວຍ ຊ່ວຍດ້ວຍ ຊ່ວຍດ້ວຍ. ເມືອບໍ່ໄດ້ແລ້ວ ອ້າຍພະແວເອີຍ ຈັກຕາຍແລ້ວ. ໄປໃສ ໃສ່ເບັດ ທຳເລີຍ. ໂອ້ ສາມພໍ່ລູກ ສາມພໍ່ລູກນີ້ ນອນຫຼືກັບ? ຮະ? ໂດນແມວເດ້ ຝົນຕົກ ເມຍ ເມຍ. ຊື້ຈັກໄມ້ບໍ່ພໍ່ແວ? ຮະ? ຊື້ຈັກໄມ້? ຈັກລ້ານ? 350,000. ເອີ ຢືມດີກວ່າ ມື້ນີ້ຊິເມືອບ້ານ. ຮະ? ດົນແລ້ວບໍ່ໄດ້ກັບບ້ານ ຢາກເມືອແຮງອີ່ຫຼີ. ຢາກດົນຈັກມື້ບ້ານນີ້ມາ. ບໍ່ໄດ້ ສອງມື້ແລ້ວ ຄິດຮອດແລ້ວແຫຼະເວົ້າ. ໂອ້ ຄົນລາວ ຄົນໄຕ້ເດ້ ໃສ່ເບັດແຖວນີ້ແລ້ວ ບໍ່ຖືກແລ້ວ. ຖືກໃດ ຜູ້ຈະໄປເບິ່ງປາກົດເຮົານະ 10 ກວ່າໂລ. ຮະ? ແມ່ນເຈົ້າດອກ. ເອີຍ ພວກກີ ເງິນເຈົ້າເຈົ້າ ເງິນເຈົ້າໂຊະ. ໂອ້ ເຈົ້າຕະຫຼອດ ຄືໃຫ້ໄກຄຳ ມື້ຊົງນຶກວ່າເຮົາບໍ່ມີເຮືອກັບບ້ານແລ້ວ. ຕົ້ນເບິ່ງກະແຈກະ ຮະ? ແຈກ ເອີ ມຶງ ເອີ ຕາມັນໂຕນເນາະ ໃຊ່ເລີ. ເອີ ໄຕ້ປະຫານຈີນ. ມື້ນີ້ອ້າຍຮັກ ອ້າຍແພງ ອ້າຍພະແວເພິ່ນມາຮອດ ແຕ່ວ່າລືມກະແຈຄືກັນ. ສ່ວນກະແຈ ບໍ່ໄດ້ມີກະແຈຫົວທຽນ ພີ່ນ້ອງເອີຍ. 3 ໂມງແລ້ວພີ່ນ້ອງເອີຍ 3 ໂມງຍັງບໍ່ທັນໄດ້ກັບບ້ານ. ຈັກຊິໄດ້ກັບຫຼືບໍ່ມື້ນີ້. ເມື່ອຍແປງແລ້ວພີ່ນ້ອງເອີຍ ຫາເງິນບໍ່ທັນແລ້ວ. ແປງ 850,000 ຂ້ອຍແປງ ບໍ່ຢາກທົນປານໃດ ບໍ່ຢາກງາມປານໃດ. ຖ້າມີເງິນນີ້ເຮົາຕ້ອງຊື້ຈັກໃຫຍ່ໆກວ່ານີ້. ຕອນເຂົາອັດເຂື່ອນໃໝ່ໆນີ້ ຂ້ອຍຊື້ຈັກເກົ້າແຮງພີ່ນ້ອງ ໃຫຍ່ກວ່ານີ້. ອັນນີ້ຈັກນ້ອຍຂ້ອຍຊື້. ໄປໆໆ ຕອນນີ້ບໍ່ໄດ້ຍອມງ່າຍໆ ພີ່ນ້ອງເອີຍ. ເອົາຄອນຕີ ເອົາຫຍັງ ແລ້ວກໍຕອກຫົວທຽນພີ່ນ້ອງ. ເຮົາມ້າງອອກຫົວທຽນແລ້ວກໍໃຊ້ງານໄດ້ແລ້ວ. ບໍ່ໄດ້ຍອມງ່າຍໆ ເກືອບຊິບໍ່ມີເມືອແລ້ວນີ້. ບໍ່ໄດ້ ໃສ່ເຈົ້ານີ້ບໍ່ໄດ້. ບໍ່ໄດ້ຫຍັງ ເຮົາຊ່ອຍ. ເອີຍ ຂອບໃຈ ຂອບໃຈຊະ. ລະ ຜ່ານໄປ. ອັນນີ້ນາຍພານປາກົດ ນາຍພານປາເຄິ່ງ. ຊ່ວງນີ້ເຊົາຫຼິ້ນຜູ້ສາວຊ່ຳນ້ອຍແລ້ວເນາະ. ອໍ ຫຼິ້ນເຊົາແລ້ວ. ເຊົາແລ້ວບໍ່? ຫາເມຍນ້ອຍນີ້. ບໍ່ໄດ້ ບໍ່ໄດ້ ຫຼິ້ນເມຍນ້ອຍເດ້ ລູກຊາຍໃຫຍ່ແລ້ວ. ກັບບ້ານກັບຊ່ອງກ່ອນພີ່ນ້ອງເອີຍ ດຽວຕິດຕາມຊົມຄລິບຕໍ່ໄປ. ກ່ອນອື່ນຂອບໃຈພໍ່ແມ່ພີ່ນ້ອງທຸກຄົນ ຂໍໃຫ້ສຸຂະພາບເຂັ້ມແຂງ ຢູ່ດີມີແຮງ. ໄປພໍ້ກັນວິດີໂອໜ້າ ບາຍ.